ຕຳສັງເດ້ ປົກໆຢູ່. ໂອ້ ຕຳພິກກັບກະທຽມ. ຕົ້ມໝີ່. ອ້າວ ເຈົ້າມັກຢູ່ແມ່ນບໍ່? ເພິ່ນເຮັດໃຫ້ຄັກແນ່ດີຊະນີ້ເນາະ. ຮູ້ວ່າເມຍມັກແນວໃດ ເຮັດໃຫ້ກິນແນວນັ້ນ ປ້າລຸງເອີຍ. ປົກກະຕິສາວນາງຕົ້ມໝີ່ຊິຕຳພິກ ແລ້ວກະກະທຽມ ພີ່ນ້ອງເອີຍເນາະ ໃສ່ອີກ ມັນຈັ່ງຫອມ. ແລ້ວກະໝາກເຜັດແດ່. ຕຽງໂຄງຕຽງນັ້ນ ບ່າວເຜິ້ງເພິ່ນວ່າຊິເຮັດໄວ້ໃຫ້ນັ່ງໂລດ ບໍ່ມີໄມ້ເພິ່ນວ່າເນາະ ກະໄດ້ແຕ່ໂຄງມັນ. ກະຊິໄດ້ໃສ່ຫຼັງຄານີ້ໄດ້ໃໝ່. ຫຼັງຄາກະຮົ່ວ ປ້າລຸງເນາະ. ຫ້າແຜ່ນ ແຜ່ນ 3 ແມັດ. ສັງກະສີກະຮົ່ວເຕັມຢູ່ ປ້າລຸງເອີຍ. ແຜ່ນ 2 ແມັດ 2 ແມັດ 20. ໜ້າຈະ 2 ແມັດ 20 ເປັນ. ໂອ້ ຂຶ້ນມາແຕ່ດຳນ້ຳເມື່ອຍໆ ມີຜົວເຮັດໃຫ້ຢູ່ໃຫ້ກິນຈັ່ງຊີ້ກະແຮງແລ້ວ ປ້າລຸງເອີຍເນາະ. ໃຊ່ລູກລະ ນັ່ງດີໆ ນະ ກໍລູກລົ້ມເດ້ຫະ. ຫຶ ນັ່ງດີໆ ນັ່ງດີໆ ລູກ. ໃຫ້ທຸຈ້າດູ ທຸຈ້າດູ ທຸຈ້າເປັນບໍ່ແພງ? ຊິໄປໃສເດ້ບາດນີ້? ເອົ້າ ເອົ້າ ຊິໄປໃສບາດນີ້? ເອົ້າ ຮະ ມາຂົ້ວກະເປົາພໍ່ລະ. ອີຫຍັງເດ້ນີ້ ມີເງິນຈັກນະ? ຮະ ກະເປົາກະມີແຕ່ຂີ້ດິນ ນ້ອງເອີຍ. ກະເປົາຂຶ້ນມາແຕ່ດຳນາ ແລ້ວມີແຕ່ຂີ້ດິນຂີ້ຕົມເນາະ. ລະວັງລູກອົມສາຍ. ເອີຍ ມາລູກ ມາເກັບໄວ້ໃຫ້ເພິ່ນ ເງິນເພິ່ນຊິເຫ່ຍ. ເປັນໂທດເປັນໜີ້ແລ້ວລູກເນາະ. ພຸ້ນສາດກະດຶງຂາດເບິດ ປ້າລຸງເອີຍ. ມີແຕ່ສີມືນ້ອງອິນເຕີເດ້ນີ້ ດຶງຖິ້ມນະ. ມາລູກ ມາເປື້ອນ ເອົາມາແພງມາ. ອຶບ ທຸຈ້າກ່ອນ ທຸຈ້າກ່ອນ ທຸຈ້າກ່ອນ. ເອີຍ ຊິໄຫ້ບໍ່ຊະ? ຢາກນອນແລ້ວ ຢາກນອນແລ້ວ. ນັ່ງລົງ ນັ່ງລົງ ນັ່ງລົງກ່ອນ. ຢາກນອນແລ້ວບໍ່? ຫຶ ພີ່ນ້ອງເອີຍເນາະ ທັກທາຍສະບາຍດີເດີເນາະ. ນັ້ນ ມີແຕ່ດຶງໄປຊີ້ເດ້ ປ້າລຸງເອີຍ ພຸ້ນ. ພໍເລີຍລູກ. ສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ເຈົ້າກໍຢ່າດຶງມັນກວ່າລູກ ຫັ້ນ. ມີແຕ່ສີມືເພິ່ນແຫຼະ ປ້າລຸງເອີຍນີ້ ດຶງສາດນີ້ ຂາດເບິດສາດນະ. ເຮີ້ຍ ສາວນ້ອຍນີ້. ສະບາຍດີຕອນມືດໆແດ່ ປ້າລຸງເອີຍເນາະ. ກຳລັງພາກັນມາແຕ່ເຮືອນປ້າ ຂຶ້ນມາແຕ່ດຳໄຮ່ດຳນາພຸ້ນແຫຼະ ພີ່ນ້ອງເອີຍເນາະ. ຖ້າທາງບ່າວເຜິ້ງເພິ່ນໄປຕະຫຼາດແລງມາ ຢູ່ເຮືອນປ້າເນາະ ຖ້າເພິ່ນໄປຮັບ ກຳລັງຂຶ້ນມາເຮືອນໃຫຍ່ ປ້າລຸງເອີຍ. ໃຫ້ທາງພໍ່ເພິ່ນໄປຕົ້ມມາມ່າສູ່ກິນຢູ່. ໃຊ່ລູກ ມີຫຍັງກິນເນາະ? ປ້າໄປຕະຫຼາດແລງມາກະ ເພິ່ນໄດ້ຫຍັງເກາະ ໄດ້ໝູ ພີ່ນ້ອງເອີຍ ໄດ້ໝູກັບບຣອກໂຄລີໄວ້ຜັດມື້ອື່ນເນາະ ໄວ້ຜັດກັບກິນກັບເຂົ້າຫຸງ. ໃຊ່ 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 ຊິໄປໃສ? ໂອ້ຍ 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 ລູກກໍໄດ້ ປ້າລຸງເອີຍເນາະ. ຊິຖ່າຍຫຍັງກະບືນລາວ. ໃຊ້ທຸຈ້າປ້າລຸງກ່ອນລູກ. ທຸຈ້າເດີຫະ ເດີ. ສ່ຳດອກເກັບປູໃສ່ກະໂຫຼງ ປ້າລຸງເອີຍເນາະ. ກຳລັງໄປເປັນດຽວນີ້ ຍຸງຄົບເດ້ນີ້ ຍຸງຫຼາຍໆ. ຄົນບັດຄົນບໍ່ໄດ້ຢູ່ເຮືອນ ມີແຕ່ຢູ່ເຮືອນປ້າຊ່ວງນີ້ກະ ພີ່ນ້ອງເອີຍເນາະ. ຂຶ້ນມາຢູ່ ຂຶ້ນມານອນເຮືອນຊ່ວງບ່າວເຜິ້ງເພິ່ນຢູ່ບ້ານ ພີ່ນ້ອງເອີຍເນາະ. ຖ້າເພິ່ນຂຶ້ນເຊໂປນກະນອນຢູ່ເຮືອນປ້າ. ເພິ່ນເສື້ອຜ້ານ້ອງອິນເຕີກະກອງເຕັມຢູ່ ພີ່ນ້ອງເອີຍ ຍັງບໍ່ໄດ້ຊັກໄດ້ມ້ຽນ. ຄິດວ່າແລ້ວດຳນານີ້ແຫຼະ ມາຫຍັງກະໂຍນໄປແຕ່ແລ້ວດຳນາ ປ້າລຸງເອີຍ. ຊັກຜ້າຊັກແພນ້ອງອິນເຕີຂອງຕົວເອງ ກະໂຍນໄປແລ້ວດຳນາ. ແລ້ວດຳນານີ້ໜັກແຫຼະ ບໍ່ເລີ ແລ້ວດຳນານີ້ແຫຼະ ກະຊິມາເກັບກວາດເຮືອນຊານແຫຼະ ພີ່ນ້ອງເອີຍເນາະ. ມີແຕ່ຂີ້ຝຸ່ນຂີ້ດິນ ກວາດເອົາແຕ່ບ່ອນຢູ່ບ່ອນນອນເນາະ ປັດກວາດເອົາແຕ່ບ່ອນຢູ່ບ່ອນນອນ ປ້າລຸງເອີຍ. ແລະ ອີກຈັກມື້ນີ້ແຫຼະ ພີ່ນ້ອງເອີຍເນາະ ອີກຈັກສອງສາມມື້ ເພື່ອໄປດຳນາຫວ່ານແຫຼະ. ມັນບໍ່ຂຶ້ນ ພີ່ນ້ອງເອີຍເນາະ ໄປດຳແຊມ ແຊມຄືທາງປ້າໃຫຍ່ເພິ່ນໄປດຳມາແຫຼະ. ໄປໃສລູກ? ມາພີ້ ມາພີ້ ຮະ ຢາກນອນແລ້ວ ຢາກນອນແລ້ວລູກ. ມາຖ້າກິນຕົ້ມໝີ່ນຳກັນບໍ່? ໄປຊະ ໄປ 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 ໄປເບິ່ງພໍ່ກ່ອນ ພໍ່ແລ້ວລະບໍ່ ຕົ້ມໝີ່ນີ້? ໄປ ໄປ ພາເພິ່ນອອກໄປເບິ່ງກ່ອນ ປ້າລຸງເອີຍເນາະ. ຕຳສັງເດ້ ປົກໆຢູ່. ໂອ້ ຕຳພິກກັບກະທຽມ. ຕົ້ມໝີ່. ອ້າວ ເຈົ້າມັກຢູ່ແມ່ນບໍ່? ເພິ່ນເຮັດໃຫ້ຄັກແນ່ດີຊະນີ້ເນາະ. ຮູ້ວ່າເມຍມັກແນວໃດ ເຮັດໃຫ້ກິນແນວນັ້ນ ປ້າລຸງເອີຍ. ປົກກະຕິສາວນາງຕົ້ມໝີ່ຊິຕຳພິກ ແລ້ວກະກະທຽມ ພີ່ນ້ອງເອີຍເນາະ ໃສ່ອີກ ມັນຈັ່ງຫອມ ແລ້ວກະໝາກເຜັດແດ່. ເອົາ ລູກກະ ເອົາ ລູກກະຊູນບາດນີ້. ເອີຍ ກິນນ້ຳອອກລູກ ມາເຮັດກິນເກັ່ງເດີ. ເຮົາກະຄວັນກຸກກຸກຂົ້ວຢູ່ ປ້າລຸງເອີຍເນາະ. ໂອ້ຍ ລູກແສບຕາຈັກອັນນີ້. ຄວັນແດ່ພີ່ນ້ອງເອີຍເນາະ ຄວັນອອກຈັກໜ່ອຍ ຈັກໜ່ອຍຄວັນກວ່າເກົ່າ. ຕົ້ມມາມ່າຕອນ 2 ທຸ່ມແລ້ວຈັກນີ້ເນາະເຮີ້ຍ. ທຸ່ມກວ່າ 2 ທຸ່ມແລ້ວນີ້. ໂອ້ ໂອ້ ຕີແມ່ນີ້. ຄວັນ ຄວັນກຸ້ມໆ. ໂອ້ຍເນາະ ຂຶ້ນມາແຕ່ດຳນາກະເປັນຕາມີເຫື່ອມີແຮງ ປ້າລຸງເອີຍ ກິນຕົ້ມໝີ່ວ່າຊັ້ນ. ບໍ່ມີຫຍັງກິນເນາະ ທາງລຸງຈ້ອຍເພິ່ນໄປຊື້ປີ້ງໄກ່ມາ ເພິ່ນວ່າເອົານະແມ່ ເພິ່ນວ່າ ບໍ່ເອົາຊ້ຳ ໂລດວ່າໄວ້ໃຫ້ເຂົາ ອ້າຍເຕີກັບອ້າຍຕ້າກິນຊະວ່າ. ບັດນີ້ກໍເລີຍຂຶ້ນມາໃຫ້ທາງບ່າວເຜິ້ງເພິ່ນຕົ້ມໝີ່ສູ່ກິນ. ສະບາຍດີເຈົ້າ. ໂອ້ຍ ສະບາຍດີ. ລູກສາວກໍມາແນມຢູ່ ລູກສາວກໍໄດ້ ເບິ່ງຢູ່ ເບິ່ງພໍ່ເຮັດກິນ. ລູກສາວຊິກິນຫຍັງເສີຍ ຕົ້ມໝີ່. ກະພໍ່ກັບແມ່ ລູກສາວຊິກິນຫຍັງບັດນີ້? ຈັ່ງວ່າແທ້ ກິນຫຍັງເດ້ລູກເຕີນີ້ ໄຂ່ກັບ ທາງເຮືອນຄົວເຮົາກະຮົກເຮືອນແດ່ເດີພີ່ນ້ອງເອີຍເນາະ ບໍ່ຄ່ອຍໄດ້ຢູ່ ຜູ້ໃດເຖົ້າຢູ່ກໍຊິຂຶ້ນມາເກັບມາກວາດໃຫ້ມັນຮຽບຮ້ອຍເນາະ. ຊິເຮັດຕຽງໃສ່ນີ້ກໍໄມ້ກໍບໍ່ພໍຊ້ຳ. ຕຽງໂຄງຕຽງນັ້ນ ບ່າວເຜິ້ງເພິ່ນວ່າຊິເຮັດໄວ້ໃຫ້ນັ່ງໂລດ ບໍ່ມີໄມ້ເພິ່ນວ່າເນາະ ກໍໄດ້ແຕ່ໂຄງມັນ. ກໍຊິໄດ້ໃສ່ຫຼັງຄານີ້ໄດ້ໃໝ່. ຫຼັງຄາກໍຮົ່ວ ປ້າລຸງເນາະ. ຄວັນຊິລຸງໜ້ອຍ. ໄປທາງພຸ້ນບໍ່? ມາລູກລະ. ຍິ້ມຢູ່. ຫຼັງຄາຮົ່ວ. ໂອ້ ຂ້ອຍວ່າຖ້າເຈົ້າມາແຕ່ເຊໂປນ ໃຫ້ເຈົ້າຂຶ້ນສ້ອມແຊມຢູ່ໄດ໋ນີ້ນະ. ຕ້ອງມີໄມ້ໃໝ່ເລີຍ ເພາະວ່າມັນດອກໄປກວ່ານີ້. ໄມ້ໃໝ່ ຊື້ໄມ້ເສັ້ນໜຶ່ງເທົ່າໃດກໍ 70 ປາຍພັນ ເສັ້ນລະແສນສິບນີ້ ນີ້ດິ ມີຢູ່ສັງກະສີນະ. ຕ້ອງປ່ຽນ ໄມ້ມັນດອກບໍ່? ທີແລະ ໜຶ່ງ ສາມ ສີ່ ຫ້າແຜ່ນ ແຜ່ນ 3 ແມັດ. ສັງກະສີກໍຮົ່ວເຕັມຢູ່ ປ້າລຸງເອີຍ. ແຜ່ນ 2 ແມັດ 2 ແມັດ 20 ໜ້າຈະ 2 ແມັດ 20 ເປັນ 1 ແມັດນີ້ 2 ແມັດ 2 ແມັດ 20 ມີບໍ່ແຜ່ນລະ 2 ແມັດ 20 ຫຼືແຜ່ນ 3 ແມັດນີ້ເນາະ. ນັ້ນແຫຼະ ເພາະວ່າອຸປະກອນເຄື່ອງມືຂອງພໍ່ວ່າເພິ່ນກະຊ່ວງນີ້ເປັນໜ້າຝົນ ເພິ່ນບໍ່ໄດ້ຂຶ້ນຫຼັງຄາ. ລາວບໍ່ໄດ້ເຮັດບໍ່? ຍັງ ຊ່ວງນີ້ ເພາະວ່າຊ່ວງນີ້ ເຮັດເຮືອນ ໜ້າຝົນເນາະ ຢ້ານມັນລື່ນເນາະ. ໂດຍ ແມ່ນຢູ່. ສ່ວນມາກທາງພໍ່ວ່າເພິ່ນກໍຊິເຮັດເປັນງານເຫຼັກ ໂຄງຫຼັງຄາເຫຼັກເນາະ ງານໄມ້ກໍເຮັດ ງານປູນກໍເຮັດເນາະ ສ້າງບ້ານເປັນຫຼັງກໍເຮັດເນາະ. ໂດຍ ສ່ວນມາກຊ່ວງນີ້ເພິ່ນເຮັດອອກ ຮັບເໝົາບໍ່? ແມ່ນ ເໝົາເບິດຫຼັງ ໂມເດີນເນາະ ໂດຍ ໂມເດີນ. ເອົ້າ ລູກກະ ຊົງໂມເດີນ ດີປົວໆອີກແມ່ເອີຍ. ແລ້ວກະຫັນໜ້າໃສ່ກັນ ແຖວບ້ານມີແຕ່ຕູ້ພໍ່ແຫຼະເຮັດ. ເບິ່ງເດີລູກເຈົ້າ ເຮັດຫຍັງນະ ຕີແມ່ປົວໆຢູ່ນີ້ຮະ. ຕີແຮງກວ່ານີ້ອີກ ອີກ ອີກ ໄປເດີພໍ່. ໄປ ໄປ ພໍ່ໄປ. ອາຈະດິງຈະ ອາຈະດິງຈະ ອາຈະເອ. ເປີດແຟລຊເອົາ ປ້າລຸງເນາະ ມັນໂທລະສັບກໍບໍ່ຢາກເຫັນ ມັນມືດມັນມົວ. ພຸ້ນທາງໜໍ່ໄມ້ ປ້າເຕີກໍຫ້ອຍຍ່າງຢູ່ ໄມ້ດອງເນາະ ເພິ່ນໜຶ້ງແລ້ວກໍໃສ່ຖົງໄວ້ ພີ່ນ້ອງ. ຕາເອ ທຸຈ້າໄດ້ລູກ ຜູ້ສາວໜ້າມົນ ສາວໜ້າມົນຄົນໂກ້. ເບິ່ງຕົ້ມໝີ່ນຳພໍ່ແຫຼະ ໄຂ່ກະເບິດ ບໍ່ໄດ້ຊື້ໄວ້ໃຫ້ລູກຊ້ຳ ເນາະ. ຕົ້ມໃຫ້ນ້ອງອີເຕີໄປແລ້ວ ເບິ່ງຂ້ອຍເອົາອັນມາກ່ອນ. ໂດຍ ພີ່ນ້ອງ ຕົ້ມໃສ່ພິກກັບກະທຽມ ພີ່ນ້ອງເອີຍ. ຮູ້ໃຈເມຍເພິ່ນຂະໜາດໃດ ສອງຫໍ່ສາມຫໍ່ເດີ ເຈົ້າຊິກິນນຳບໍ່ຊະ? ສອງຫໍ່ບໍ່? ໂອ້ຍ ຂ້ອຍບໍ່ໄດ້ກິນດອກ ຂ້ອຍແສບທ້ອງ ແສບ ບໍ່ກິນ. ຂ້ອຍກິນເຂົ້າ ສັ່ນຂຶ້ນມາແຕ່ໄຮ່ນານັ້ນ ຂ້ອຍໄປກິນຫົວປາທູສອງຫົວ. ທ່ານເວົ້າ ຂ້ອຍເວົ້າຢູ່ ນ້ອງເຊີກິນນະ ໄປຈັກວ່າເຫັນນ້ອງເຊີເພິ່ນກິນເຂົ້າຢູ່. ເຫຼືອປາທູສອງຫົວກໍກິນເລີຍເສຍ ຫິວເຂົ້າ. ໂອ້ຍ ໂອ້ ດຸນເອົາ ແຊບເສີຍ ອີ່ມພ້ອມ. ໃສ່ລູກ ຈະເອ ຍິ້ມໄປເພີຍ ຍັງເດ້. ໄປໆ ຊະພີ່ນ້ອງເອີຍເນາະ ຕົ້ມໝີ່ກັນ ເຂົ້າໄປໃນ ຖ້າໄປ ຖ້າໄປ ຕົ້ມບໍ່? ຊະ ຕົ້ມຊະ ຊິເຂົ້າໄປຖ້າຊະ. ໂດຍ ໄປຊະ ໄປລົມກັບນ້ອງອິນເຕີ ຖ້າຢູ່ໃນເດີປ້າລຸງເນາະ. ສົ່ງກຳລັງໃຈໃຫ້ນ້ອງອິນເຕີນຳແດ່ຊັ້ນ. ໂດຍ ບໍ່ໃຫ້ໄດ້ ບໍ່ໃຫ້ໄດ້. ເອົ້າ. ໂອ້ ເຂົ້າມານັ່ງຖ້າປ້າລຸງເລີຍບັດນີ້. ໃສ່ລູກ ຫຼິ້ນຫຍັງອັນນະ? ຫຼິ້ນຫຍັງອັນນະ ຮະ? ຫຼິ້ນຖົງເພິດບໍ່ນະ? ເພິດກະຊິເບິດພໍດີ ກະພໍດີພີ່ນ້ອງເອີຍເນາະ. ມີທາງແມ່ໃຈດີຈາກຕ່າງປະເທດ ເພິ່ນໄດ້ໂອນເງິນມາຜ່ານແມ່ນ້ອງເຊີເນາະ ເພິ່ນກະມາມອບໃຫ້ພີ່ນ້ອງເອີຍເນາະ. ຊື້ນົມຊື້ແພມເພີດໃຫ້ຫຼານວ່າຊັ້ນ. ໂອ້ຍເນາະ ເບິດພໍດີສາວນາງກະໄດ້. ກໍຂໍຂອບອົກຂອບໃຈທາງແມ່ເພິ່ນຫຼາຍໆເດີເນາະ. ຂໍໃຫ້ແມ່ສຸຂະພາບຮ່າງກາຍແຂງແຮງເດີ ຢູ່ດີມີແຮງ ເດີນທາງໄປໃສກໍຕະຫຼອດປອດໄພ ຄິດສິ່ງໃດກໍຂໍໃຫ້ໄດ້ສິ່ງນັ້ນເນາະ. ໃຫ້ມາສ່ຳໃດກໍຂໍໃຫ້ກັບໄປຫຼາຍເທົ່າພັນເທົ່າເດີແມ່ເດີເນາະ. ຢູ່ດີມີແຮງ ລູກ ເພິ່ນກໍເອັນດູຫຼານນ້ອຍເພິ່ນວ່າ ເບິ່ງຢູ່ເພິ່ນນະເນາະ. ເຫັນແມ່ນ້ອງເຊີເພິ່ນວ່າພີ່ນ້ອງເອີຍ ເພິ່ນກໍເບິ່ງຢູ່ ເພິ່ນກໍບອກໃຫ້ສູ້ໆຫັ້ນແຫຼະ. ສູ້ຢູ່ສະຫຼຸບ ແລ້ວນັ່ງດີໆ ນັ່ງດີໆ ເບິ່ງ ນັ່ງດີໆ. ເອີຍເນາະ ພຸ້ນຊິໄປ ໄປນອນຢູ່ຜ້າພຸ້ນໄປ ແມ່ປູຜ້າໃຫ້ໄປ. ຊິນອນຍາມໃດເດ້ເນາະ ຄືຄຶກຄື້ນແທ້. ເຮັດລູກ ຕົບມືໂຊປ້າລຸງເດີຫະ ຕົບມືແປະໆ ໂຊປ້າລຸງດູ. ແລ້ວລະບໍ່? ພີ່ນ້ອງເອີຍ ຕົ້ມໝີ່ກໍມາເລີຍ. ເອົາຖ້ວຍມາໃສ່ອັນຂອງຫວານນີ້ເດີ ເພິ່ນໄປຕະຫຼາດແລ້ວໄດ້ຂອງຫວານມານຳ. ຖ້ວຍໃສ່ຂອງຫວານວ່າ ທາງວ່າເພິ່ນໄປຕະຫຼາດແລງພີ່ນ້ອງເນາະ ໄດ້ຂອງຫວານມານຳ. ຢ່າໄປຄຸບເດີລູກ ມັນຮ້ອນນະແພງ. ຢ່າມາ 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 ເສື່ອແມ່ປູເສື່ອໃຫ້ພີ້ພຸ້ນ. ໂອ້ຍ ເພິ່ນກໍຢາກໄປ. ເອີຍ ສາວນ້ອຍນີ້ ມາ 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 ເອົາພີ້ ເອົາພີ້ ມາແມ່ພີ້ລູກເອີຍ. ມາແລ້ວ ຕົ້ມໝີ່ເຮົາກໍໄດ້. ນະແມ່ ບໍ່ກິນບໍ່? ສາວ ໂອ້ ຟ້າເຫຼື້ອມຍາມໂລດ. ຝົນຊິຕົກແລ້ວມື້ແລງນີ້ເນາະ ຝົນຊິຕົກລັດວັນສິນ ຄືປ້າເຕີເວົ້າອີ່ຫຼີພີ່ນ້ອງເອີຍ. ປ້າເຕີວ່າຝົນຊິຕົກວັນສິນບໍ່? ເບິ່ງ ຂ້ອຍຊິບອກນີ້ເດີ ພໍ່ເບິ່ງ ຟັງ ຂ້ອຍຊິເວົ້າເດີ. ຊານກະຫົກແດ່ເດີ ປ້າລຸງເອີຍເນາະ ຂໍໂທດຂໍອະໄພນຳຫຼາຍ ໆ. ມີຫຍັງ? ເອີ ຕຸຈ້າບໍ່? ຕຸຈ້າ ຕຸຈ້າຕູ້ດຸດຸ ຈ້າຫຍັງເອີຍ? ຕຸຈ້າ ແມ່ຕູ້ເພິ່ນຝາກເງິນມາໃຫ້ ປ້າລຸງເອີຍເນາະ. ທາງຜູ້ໃຫຍ່ໃຈດີທາງຕ່າງປະເທດເນາະ ເພິ່ນກໍຝາກເງິນມາໃຫ້ 100 ຫຼຽນພີ່ນ້ອງເນາະ ເປັນຈຳນວນເງິນກໍ 2,050,000 ກີບ ເປັນເງິນບ້ານເຮົາເນາະ. ໂດຍ ມື້ວານນີ້ກໍທາງບ່າວເພິ່ນກໍໄດ້ຈັດສັນໄປຊື້ແພມເພີດແພັກໃຫຍ່ເນາະ ແລ້ວກໍ ໂດຍ ມີນົມ ນົມສອງແພັກ ເພາະວ່າບ່າວເພິ່ນຂຶ້ນໄປນີ້ກໍປະມານສອງແພັກກ່ອງນະ ກໍເກືອບເບິດ ບ່າວເພິ່ນກໍລົງມາເນາະ. ໂດຍ ເພິ່ນກິນນົມເກັ່ງແດ່ດຽວນີ້ກໍໄດ້. ເງິນໃຊ້ຊື້ລູກບາດ. ທຸຈ້າຕູ້ລູກ ທຸຈ້າຕູ້ແດ່ລູກລະ. ທຸຈ້ານີ້ ທຸຈ້າ ຂໍໃຫ້ຕູ້ຢູ່ດີມີແຮງເດີເນາະ. ຂ້ອຍຊິບອກເຈົ້າເບິ່ງນີ້ ເຈົ້າເບິ່ງນີ້ ທຸຈ້ານີ້ ທຸຈ້າລູກ ທຸຈ້າ. ບໍ່ໄດ້ສົນໄດ້ ຊິໄປຄຸບມາມ່າໄດ້ຫັ້ນ ຮ້ອນນະລູກເດີ. ຕູ້ ຕູ້ ເບິ່ງນີ້ ນີ້ ເຈົ້າມາພີ້ນີ້ບໍ່ແມ່ນບໍ່? ໂອເຄ ທາງພໍ່ເພິ່ນກະໄດ້ເງິນມາແລ້ວກະໄປຊື້ເພິດເນາະ ຊື້ເພິດກັບນົມໃຫ້ລູກພີ່ນ້ອງເອີຍ. ໂດຍ ໂດຍ ຢ້ານເພິ່ນຊິເດີນທາງມື້ໃດເກາະ. ເນາະ ເດີນທາງມື້ໃດເກາະເຮີ້ຍ? ວັນພະຫັດ ວັນພະຫັດບໍ? ເພິ່ນຖ້າໄປຢ້ຽມພໍ່ແຂກອີກພຸ້ນແຫຼະເນາະ ເພາະວ່າຢ້ຽມທາງພໍ່ແຂກນີ້ຊິເປັນວັນຄານກັບວັນພະຫັດພີ່ນ້ອງເອີຍເນາະ. ຈີບໍ່ ຈີບໍ່ ນົມບໍ່ລູກ? ນົມ ນົມ ມາ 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 ໃຫ້ເກາະ ລູກ ນີ້ມາແມມ ມາແມມ ມາແມມ ລຸກຂຶ້ນ ເຮັດຫຍັງນະ? ຢາກນອນແລ້ວເດ້ເພິ່ນກະ ມາ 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 ຊະແມ່ກິນມາມ່າກ່ອນເດີ ຊະເດີ ໃຫ້ແມ່ພາເຂົ້າໄປນອນນະລູກເດີ. ນອນກິນດີລູກເອີຍ ນອນກິນດີໆລູກ ນອນກິນດີໆ. ແມ່ຈະມາກິນແມ່ ແມ່ຈະນະ ບໍ່ກິນບໍ່ ເຈົ້າບໍ່ກິນບໍ່? ບໍ່ກິນ ເອົາ ໂດຍ ໂດຍ ໄປຊະປ້າລຸງເອີຍ ຂໍອະນຸຍາດໄປກິນມາມ່າກ່ອນບັດນີ້ເນາະ ດຽວມາຕໍ່ຄລິບໃຫ້ປ້າລຸງເບິ່ງອີກເທື່ອໜຶ່ງ ປ້າລຸງເອີຍ. ກິນແລ້ວເປັນທີ່ຮຽບຮ້ອຍປ້າລຸງເອີຍ. ພຸ້ນ ຍັງເຫຼືອໜ້ອຍໜຶ່ງ ໃຫ້ວ່າເພິ່ນກິນ ເອົາເບິ່ງ ເພິ່ນບໍ່ຫິວພີ່ນ້ອງເນາະ. ຕົ້ມໃຫ້ເມຍກິນ. ໂອ້ ຂຶ້ນມາແຕ່ດຳນ້ຳເມື່ອຍໆ ມີຜົວເຮັດໃຫ້ຢູ່ໃຫ້ກິນຈັ່ງຊີ້ກະແຮງແລ້ວປ້າລຸງເອີຍເນາະ. ແທບໆ ລູກ ແທບໆ. ມີຂອງຫວານນຳເນາະ ເພິ່ນໄປຕະຫຼາດ ເພິ່ນໄດ້ມາພີ່ນ້ອງເອີຍ. ແບ່ງກັນຄົນລະຖົງກັບປ້າ ປ້າສອງປ້ານະ. ໃຊ່ລູກ ເອີຍ ຊິພາເພິ່ນເຂົ້ານອນແລ້ວບັດນີ້ພີ່ນ້ອງເອີຍເນາະ. ອາບນ້ຳຂຶ້ນມາແຕ່ເຮືອນປ້າ. ເດີ ເຈົ້າໃຫຍ່ເດີ ເຈົ້າຍັງບໍ່ໃຫຍ່ເດີ ທີ່ວ່າມັນຊິສະບາຍເດີ. ກິນນີ້ ກິນນີ້ ຈະກິນໄດ້ບໍ່ນີ້. ແນມໜ້າຢູ່. ໝານ້ອຍເອີຍ ແລ້ວສົກກະປົກເນາະລູກເນາະ. ເສື້ອຜ້າກໍບໍ່ຊັກເນາະລູກ. ຊັກໃຫ້ເຖົ້າເອີຍ. ຊັກບໍ່? ໃສ່ຢູ່ຕົວນີ້ ໃສ່ສີຜ້າ ສີຜ້າແລ້ວກໍຄ່ຳມາແລ້ວກໍຊັກຕາກໄວ້. ບາງມື້ກໍແລ່ນມາຊັກຢູ່ບ້ານເພິ່ນພຸ້ນພີ່ນ້ອງເອີຍເນາະ. ແນວໃດລູກ? ເອີຍ ລົ້ມບໍ່ກີ້ນີ້ ລົ້ມບໍ່? ຫົວທິ່ມບໍ່ລູກບໍ່? ເອີຍເນາະ ແມ່ນ ຢາກນອນແລ້ວຫັ້ນ ຢາກນອນແລ້ວ. ໄປ ໄປນອນ ໄປ ໄປ. ໄປ ແມ່ພາເຂົາໄປນອນໄປ. ອາບນ້ຳຂຶ້ນມາແລ້ວແຫຼະ ແຕ່ເຮືອນປ້າພຸ້ນພີ່ນ້ອງເອີຍເນາະ ທັງແມ່ທັງລູກ. ຍັງບໍ່ຢາລາບອີກ. ຄານໄປຊີ້ແຫຼະ ເພິ່ນຄານຍັງບໍ່ແຂງປານໃດປ້າລຸງເອີຍ. ຄານໄປແລ້ວວ່າລົ້ມ. ລູກ ໄປ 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 ເຂົ້າໄປນອນ ໄປລາປ້າລຸງແລ້ວຊະໄປ. ລາປ້າລຸງກ່ອນ ສະບາຍດີປ້າລຸງກ່ອນລູກ ທຸຈ້າດູ. ມາ ມາ ທຸຈ້າມາ. ໃຫ້ພໍ່ອຸ້ມນະ. ມາ ທຸຈ້າແລ້ວລູກ ທຸຈ້າ. ທຸຈ້າ ບາຍບາຍ. ມີແຕ່ຊິບາຍບາຍ ໂອ້ຍເນາະ. ສະບາຍດີເນາະ. ເດີ ພີ່ນ້ອງເອີຍເນາະ. ສຳລັບຄລິບນີ້ສາວນາງກໍຊິຂໍຕົວລາໄປກ່ອນເດີປ້າລຸງເອີຍເນາະ. ໄວ້ພົບພໍ້ກັນໃໝ່ຄລິບໜ້າ. ກໍມືແປະໆ ໃຫ້ລູກສາວກໍໄດ້. ເອີຍ ໄປ ໄປ ພາເລາະ. ເພິ່ນລົ້ມຫົວທິ່ມປ້າລຸງເອີຍ. ເພິ່ນຄານໄປໂດດ ພໍ່ເພິ່ນບໍ່ໄດ້ເບິ່ງ ຄານໄປແລ້ວຕິ່ມຕຸ້ຍເລີຍ. ບໍ່ລູກ? ໂອ້ ໄປ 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 ຊະປ້າລຸງເອີຍ ພາຫຼານເຂົ້າໄປນອນກ່ອນບັດນີ້. ໄປແລ້ວ ພໍ້ກັນໃໝ່ຄລິບໜ້າປ້າລຸງເອີຍເນາະ. ເຈົ້າ.